ນີ້ຄືຂ້າງນອກສະຖານີລົດໄຟຫຼວງພະບາງ ພີ່ນ້ອງ. ເປັນຂ້າງທາງນອກເນາະ. ມື້ໜຶ່ງຂ້າພະເຈົ້າຖ່າຍທາງມຸມໃນໃຫ້ເບິ່ງ. ນີ້ ມື້ນີ້ມາຖ່າຍຂ້າງນອກໃຫ້ບັນດາທ່ານເບິ່ງເນາະ. ທາງນອກກໍຊິປະມານນີ້ເນາະ, ແຕ່ວ່າຄົນຕອນນີ້ຍັງບໍ່ທັນຫຼາຍເທື່ອ ເພາະວ່າຫາກະ 8 ໂມງເນາະ, 8 ໂມງ 30 ນາທີ, ຄົນຍັງບໍ່ຫຼາຍເທື່ອ. ໂດຍ 9 ໂມງ 10 ໂມງ ຜູ້ຄົນຈະຫຼວງຫຼາຍເນາະ. ທີ່ຕອນນີ້ຢູ່ມຸມນອກ ເພິ່ນກຳລັງເປີດສະຖານີລົດໄຟເນາະ, ເພິ່ນກຳລັງເປີດ ຄົນບໍ່ທັນຫຼາຍ. ຖ້າວ່າຮອດ 10 ໂມງ ຫຼືວ່າ 11 ໂມງ ບ່າຍໂມງ 2 ໂມງນະ ໂອ້ ຄົນນີ້ຈົນບໍ່ມີບ່ອນດີກັນພຸ້ນແຫຼະເນາະ. ເປັນຂ້າງນອກນະຄອນຫຼວງພະບາງ, ສະຖານີລົດໄຟຫຼວງພະບາງ ນະຄອນເນາະ, ກໍຊິປະມານນີ້ເນາະ. ນີ້ລົດສີຟ້າແຄບແດງນີ້ແມ່ນລົດປະຈຳສະຖານີລົດໄຟເພິ່ນເດີພີ່ນ້ອງເດີ, ລົດຕູ້ປະຈຳສະຖານີລົດໄຟເພິ່ນເນາະ. ກໍຊິປະມານນີ້ເດີທາງນອກ, ເພາະວ່າຍັງແຕ່ເຊົ້າຢູ່. ຜູ້ຄົນກໍບໍ່ທັນມາຫຼວງຫຼາຍ ເພາະວ່າລົດໄຟເລີ່ມອອກ 12 ໂມງ, ຖ້ຽວທຳອິດຂອງມື້ນີ້ແມ່ນ 12 ໂມງ, ຖ້ຽວທີສອງກໍ 5 ໂມງ, ຖ້ຽວທີສາມກໍ 7 ໂມງເນາະ, ຖ້ຽວທີສີ່ກໍປະມານ 8 ໂມງເນາະ. ຖືວ່າມື້ນີ້ມີສາມສີ່ຖ້ຽວ ມີສີ່ຖ້ຽວເນາະ. ໂດຍ ຂອບໃຈເດີ, ໂຊກດີເດີບັນດາທ່ານເດີ. ຂອບໃຈຫຼາຍໆ ໂຊກດີເນາະ. ຮ້ອນທາງນອກເບື້ອງນອກ, ມື້ນີ້ອາກາດແດດເນາະ, ເບິ່ງມື້ວັນທິດຫັ້ນຝົນຕົກເນາະ, ຢູ່ທີ່ນະຄອນຫຼວງພະບາງຝົນຕົກ, ແຕ່ວ່າຕອນນີ້ນີ້ແດດ ຮູ້ສຶກວ່າແດດ. ໂດຍ ກຳລັງຊິເຂົ້າໄປຄືນ, ກຳລັງຊິເຂົ້າໄປທາງໃນຄືນເດີ. ຂອບໃຈເດີ ຂອບໃຈເດີ, ໂຊກດີເດີ ໂຊກດີ. ຂອບໃຈບັນດາທ່ານ, ຂອບໃຈ, ໂຊກດີ.